ມາພີ່ນ້ອງ ບ່າວຄອນຊິລອງລົມເບິ່ງກັບລາວເນາະ. ບ່າວຄອນຮູ້ແລ້ວວ່າລາວລ້ຽງງົວເນາະ ແຕ່ບ່າວຄອນກະຢາກຖາມລອງເບິ່ງພີ່ນ້ອງ. ໂອ້ ເພິ່ນບອກວ່າລ້ຽງງົວພີ່ນ້ອງ ນີ້ ແບບນີ້ແມ່ນລ້ຽງງົວເນາະ. ງົວຂອງເພິ່ນກະນີ້ ທາງຫຼັງ ທາງຫຼັງນີ້ແມ່ນງົວພີ່ນ້ອງເອີຍ ເພິ່ນລ້ຽງງົວເນາະ. ໂອ້ ເພິ່ນຕອບຜິດພີ່ນ້ອງ. ບ່າວຄອນຖາມວ່າ ອ້າຍ ບ່າວຄອນຖາມບໍ່ຖືກ ໜ້າຈະແມ່ນບ່າວຄອນຖາມບໍ່ຖືກເລີຍພີ່ນ້ອງ. ບ່າວຄອນຖາມວ່າ ເຈົ້າລ້ຽງງົວຫາຄູ່ມື້ບໍ່? ແຕ່ລາວກໍເລີຍຕອບວ່າ ງົວຂອງລາວ 10 ໂຕພີ່ນ້ອງ. ບ່າວຄອນນີ້ແຫຼະເປັນຄົນຖາມບໍ່ຖືກພີ່ນ້ອງເອີຍ. ຈັກຊິຖາມແນວໃດ. ຖາມໃໝ່ພີ່ນ້ອງ. ໂຕນີ້ ງົວຂອງເພິ່ນແມ່ນ 10 ໂຕເນາະ ເພິ່ນເວົ້າເນາະ. ຖາມໃໝ່ພີ່ນ້ອງ 10 ໂຕບໍ່ງົວ? ໂອ້ ເກົ້າໂຕພີ່ນ້ອງ ເກົ້າໂຕງົວຂອງເພິ່ນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກໆຄົນເນາະ. ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກໍຊິຖ່າຍຄລິບຄົນກຶກລ້ຽງງົວພີ່ນ້ອງເອີຍ ຫຼືວ່າຄົນໃບ້ເນາະ. ບ່າວຄອນຊິລົມຫຼິ້ນກັບເພິ່ນເນາະ ເພາະວ່າເພິ່ນລ້ຽງງົວຕິດໆກັບແຖວໆເຮືອນຂອງບ່າວຄອນນີ້ແຫຼະພີ່ນ້ອງເອີຍ. ບ່າວຄອນກໍເລີຍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເນາະ ເພາະວ່າບ່າວຄອນກໍເຄີຍຫຼິ້ນກັບລາວ ເພາະວ່າລາວເປັນຄົນກຶກຄົນໃບ້ເນາະ ລາວລ້ຽງງົວແຖວເຮືອນບ່າວຄອນ. ບ່າວຄອນກໍເລີຍຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍ. ພີ່ນ້ອງ ນີ້ຄົນກຶກນີ້ກະ ເພິ່ນກໍເປັນຄົນຫຼໍ່ເດ້ພີ່ນ້ອງ ນີ້. ເພິ່ນເວົ້າບໍ່ໄດ້ພີ່ນ້ອງ ເພິ່ນເປັນຄົນກຶກຄົນໃບ້ ແລະອີກຢ່າງເພິ່ນເປັນຄົນຂີ້ອາຍພີ່ນ້ອງ. ເຂົ້າກ້ອງນີ້ຖືວ່າຍາກ ແລະຢາກໃຫ້ເພິ່ນເຂົ້າກ້ອງພີ່ນ້ອງເອີຍ. ປົກກະຕິເພິ່ນບໍ່ຍອມເຂົ້າເດີ ແຕ່ວ່າມື້ນີ້ບ່າວຄອນກໍເລີຍຂໍນຳເພິ່ນ ເພິ່ນກໍເລີຍນັ່ງລົມນັ່ງຫຼິ້ນກັບບ່າວຄອນພີ່ນ້ອງເອີຍ. ນີ້ເບິ່ງຕາມບ່າວຄອນຖ່າຍນີ້ ເພິ່ນກໍເປັນຄົນຂີ້ອາຍພີ່ນ້ອງເອີຍ. ແລ້ວບ່າວຄອນຊິນັ່ງລົມຖາມເພິ່ນໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະຮັບຮູ້ເລື່ອງລາວຂອງເພິ່ນເນາະ. ມາພີ່ນ້ອງ ເຮົາຊິມາທັກທາຍເພິ່ນນຳກັນເນາະ. ສະບາຍດີ ນີ້ເພິ່ນສະບາຍດີແລ້ວພີ່ນ້ອງ. ເພິ່ນລ້ຽງງົວ ຈັກຊິເວົ້າແນວໃດເນາະ ເວົ້າລົມກັບຄົນກຶກນີ້ມັນຍາກພີ່ນ້ອງ. ບ່າວຄອນຊິລົມໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນພີ່ນ້ອງ ເພາະວ່າບ່າວຄອນກໍເຄີຍລົມກັບລາວເນາະ ດ້ວຍໃຊ້ມືໃຊ້ພາສາແບບວ່າເອົາມືເອົາຫຍັງນີ້ແຫຼະພີ່ນ້ອງເອີຍ ຄຸຍກັນແບບນີ້ແຫຼະ. ມາພີ່ນ້ອງ ບ່າວຄອນຊິລອງລົມເບິ່ງກັບລາວເນາະ. ບ່າວຄອນຮູ້ແລ້ວວ່າລາວລ້ຽງງົວເນາະ ແຕ່ບ່າວຄອນກໍຢາກຖາມລອງເບິ່ງພີ່ນ້ອງ. ໂອ້ ເພິ່ນບອກວ່າລ້ຽງງົວພີ່ນ້ອງ ນີ້ ແບບນີ້ແມ່ນລ້ຽງງົວເນາະ. ງົວຂອງເພິ່ນກໍນີ້ ທາງຫຼັງ ທາງຫຼັງນີ້ແມ່ນງົວພີ່ນ້ອງເອີຍ ເພິ່ນລ້ຽງງົວເນາະ. ເຮົາຊິມາຖາມເພິ່ນວ່າ ລ້ຽງງົວນີ້ຄູ່ມື້ຄູ່ມື້ບໍ່? ແຕ່ວ່າຊິຖືກຫຼືບໍ່ຖືກກໍມາເບິ່ງນຳກັນພີ່ນ້ອງເອີຍ. ໂອ້ ເພິ່ນຕອບຜິດພີ່ນ້ອງ. ບ່າວຄອນຖາມວ່າ ອ້າຍ ບ່າວຄອນຖາມບໍ່ຖືກ ໜ້າຈະແມ່ນບ່າວຄອນຖາມບໍ່ຖືກເລີຍພີ່ນ້ອງ. ບ່າວຄອນຖາມວ່າ ເຈົ້າລ້ຽງງົວຫາຄູ່ມື້ບໍ່? ແຕ່ລາວກໍເລີຍຕອບວ່າ ງົວຂອງລາວ 10 ໂຕພີ່ນ້ອງ. ບ່າວຄອນນີ້ແຫຼະເປັນຄົນຖາມບໍ່ຖືກພີ່ນ້ອງເອີຍ. ຈັກຊິຖາມແນວໃດ. ຖາມໃໝ່ພີ່ນ້ອງ. ໂຕນີ້ ງົວຂອງເພິ່ນແມ່ນ 10 ໂຕເນາະ ເພິ່ນເວົ້າເນາະ. ຖາມໃໝ່ພີ່ນ້ອງ 10 ໂຕບໍ່ງົວ? ໂອ້ ເກົ້າໂຕພີ່ນ້ອງ ເກົ້າໂຕງົວຂອງເພິ່ນ. ເຮົາຊິມາຖາມວ່າ ຊິຖາມໃໝ່ເນາະ ຊິຖາມໃໝ່ວ່າເພິ່ນລ້ຽງງົວຫາຄູ່ມື້ຄູ່ມື້ຜູ້ດຽວເພິ່ນບໍ່? ເວົ້າແນວໃດພີ່ນ້ອງ ຈັກຊິເຮັດແນວໃດພີ່ນ້ອງ. ຊິຖາມວ່າ ເຈົ້າລ້ຽງງົວຜູ້ດຽວເຈົ້າຄູ່ມື້ຄູ່ມື້ເລີຍບໍ່? ເບິ່ງ ຊິລອງຖາມໃໝ່ພີ່ນ້ອງ. ໂອ້ ລາວຕອບວ່າຜູ້ດຽວລາວເລີຍພີ່ນ້ອງ ຄູ່ມື້ຄູ່ມື້ເລີຍ ລ້ຽງ. ອ້ ລາວກໍບໍ່ເຂົ້າໃຈຄຳຖາມຂອງບ່າວຄອນພີ່ນ້ອງເອີຍ. ໂອ້ຍ ຈັກຊິເວົ້າແນວໃດນະ. ນີ້ບ່າວຄອນຊິສົມມຸດວ່າ ຖ້າວ່າລາວບໍ່ສະບາຍ ຊິມີຄົນແທນລາວຫຼືບໍ່? ລອງຖາມເບິ່ງພີ່ນ້ອງ. ໂອ້ ເພິ່ນຕອບວ່າ ຖ້າວ່າຂ້ອຍບໍ່ສະບາຍ ຂ້ອຍກໍຊິນອນຢູ່ເຮືອນຂອງຂ້ອຍ ແລະກະມີຄົນຢູ່ເຮືອນທີ່ມາລ້ຽງງົວແທນ. ໜ້າຈະປະມານນີ້ແຫຼະພີ່ນ້ອງເອີຍ. ນີ້ຄົນໄວ້ຍາກເດ້ພີ່ນ້ອງ ຊິສົນທະນາກັບເພິ່ນນີ້ ເພາະວ່າບ່າວຄອນກະເຄີຍແຕ່ຫຼິ້ນແບບວ່າສົນທະນາທຳມະດານີ້ແຫຼະ. ຖ້າວ່າຍັງຫຼາຍເລື່ອງທີ່ບ່າວຄອນກໍຍັງບໍ່ຮູ້ພີ່ນ້ອງເອີຍ ປະມານນີ້ເລີຍ. ແຕ່ເພິ່ນກໍເປັນຄົນຫຼໍ່ເດ້. ຊິຖາມເພິ່ນວ່າ ເວລາກາງຄືນນະ ເຄີຍໄປຫຼິ້ນຜູ້ສາວຢູ່ບໍ່? ພີ່ນ້ອງ ຊິມາຖາມນຳກັນ. ສົມມຸດວ່າລາວຜູກ ບໍ່ແມ່ນ ລາວຜູກງົວແລ້ວຫາ ເວລາກາງຄືນຫາ ລາວຊິໄປລົມຜູ້ສາວຫຼືບໍ່ເນາະ? ມາພີ່ນ້ອງ ມາຖາມນຳກັນ. ໂອ້ ພີ່ນ້ອງ ລາວຕອບວ່າລາວບໍ່ເຄີຍໄປເລີຍພີ່ນ້ອງເອີຍ. ໂອ້ ສອງເທື່ອແລ້ວລາວໄປຫຼິ້ນຜູ້ສາວ. ໂອ້ ສອງເທື່ອແລ້ວເນາະ ລາວເຄີຍໄປລົມຜູ້ສາວສອງເທື່ອແລ້ວໄດ໋ລາວວ່າ. ໂອ້ ໂອ້ ລາວວ່າຜູ້ສາວກິນເບຍພີ່ນ້ອງເອີຍ ຈັກທາງໃດລາວໄປຫຼິ້ນເນາະ. ໜ້າຈະປະມານນີ້ແຫຼະ. ບ່າວຄອນກໍເຂົ້າໃຈ ແຕ່ວ່າບ່າວຄອນແປອອກມາຈັກຖືກບໍ່ຖືກພີ່ນ້ອງ. ບ່າວຄອນກໍບໍ່ຮູ້ຄືກັນພີ່ນ້ອງເອີຍ. ບ່າວຄອນກໍແປໄປຕາມຄວາມເຂົ້າໃຈຂອງບ່າວຄອນພີ່ນ້ອງເອີຍ. ໂອເຄພີ່ນ້ອງ ຕອນນີ້ເຮົາຊິມາຖາມລາວອີກວ່າ ລາວເຂົ້າໂຮງຮຽນຄືກັນບໍ່ເນາະ? ປ.3 ພີ່ນ້ອງ. ອັນນີ້ແມ່ນ ປ.3 ໜ້າຈະບໍ່ແມ່ນ ມ.3 ເລີຍເນາະ ປ.3 ພີ່ນ້ອງ. ຂຶ້ນຫ້ອງໄດ້ແນວໃດວະພີ່ນ້ອງ ທັງໆທີ່ບໍ່ຮູ້ ບໍ່ໄດ້ຍິນສຽງອາຈານສອນພີ່ນ້ອງ. ບາງທີລາວອາໄສຕາເບິ່ງເອົາເລີຍພີ່ນ້ອງເອີຍ. ໜ້າຈະຮຽນເກັ່ງແຫຼະ ຈຶ່ງວ່າສາມາດຂຶ້ນຫ້ອງ ປ.3 ພີ່ນ້ອງ. ບໍ່ທຳມະດາເດີຊັ້ນເດີ. ໂອ້ ເພິ່ນບອກວ່າຮຽນຈົບ ປ.3 ກຳລັງຊິຂຶ້ນ ປ.4 ແຕ່ວ່າເພິ່ນອອກກ່ອນພີ່ນ້ອງເອີຍ ເພາະວ່າມັນລຳບາກໃນການຮຽນແດ່ເນາະ ເພາະວ່າບໍ່ໄດ້ຍິນສຽງ ແລ້ວກະເວົ້າກໍບໍ່ໄດ້ພີ່ນ້ອງ. ແຕ່ວ່າເພິ່ນກໍຍັງສູ້ເນາະ ຮຽນຈົນຮອດຫ້ອງ ປ.3 ພີ່ນ້ອງ ຖືວ່າເກັ່ງແຫຼະ. ຊິເວົ້າກໍເວົ້າບໍ່ໄດ້ ຊິອ່ານກໍອ່ານບໍ່ໄດ້ເນາະ ອາໄສແຕ່ວ່າຂຽນນີ້ ຂຽນນີ້ຖືວ່າໂອເຄເດ້ ໄດ້ເດ້. ບ່າວຄອນເຄີຍເຫັນຢູ່ເນາະ ລາວຂຽນເນາະ ລາຍເລກນີ້ກໍພໍໄດ້ຢູ່ ລາຍເລກນີ້ ເລກບວກເລກຄູນນີ້ພໍໄດ້ຢູ່ ເພາະວ່າບ່າວຄອນເຄີຍໃຫ້ລາວຂຽນ ແລ້ວກໍໃຫ້ລາວແກ້ເນາະ ໄດ້ຢູ່ ເລກສ່ຳໃດສ່ຳໜຶ່ງນີ້ພີ່ນ້ອງ. ຕອນນີ້ເພິ່ນກຳລັງໄປໄລ່ງົວພີ່ນ້ອງ ງົວໄປທາງພຸ້ນແລ້ວ ເພິ່ນອາໄສຕາເບິ່ງພີ່ນ້ອງເອີຍ. ຖ້າວ່າເຫັນງົວໄປກະພ້າວໄປໄລ່ກັບມາ. ຖ້າວ່າໃຫ້ງົວໄປໄກໆ ຖ້າສົມມຸດວ່າໄປລ້ຽງແຖວປ່າແຖວດົງນີ້ ຖ້າວ່າງົວໄປໄກນີ້ກະຈະລຳບາກແດ່ເນາະ ເພິ່ນບໍ່ໄດ້ຍິນເນາະ. ເພິ່ນກະລ້ຽງແບບວ່າບໍ່ປະງົວເລີຍ ມີແຕ່ໃສ່ເບິ່ງບໍ່ຂາດສາຍຕາພີ່ນ້ອງ. ລຳບາກພີ່ນ້ອງ ລ້ຽງງົວແບບນີ້ເນາະ. ບາງມື້ກະອ້າຍປ່ຽນ ແລ້ວກະມີນ້ອງອີກເນາະ ນ້ອງລາວກະສອງຄົນ ມີອ້າຍກະສາມຄົນ ບໍ່ແມ່ນ ສອງຄົນອ້າຍເນາະ. ປ່ຽນກັນລ້ຽງພີ່ນ້ອງເອີຍ ບາງມື້ນະ ເພາະວ່າຖ້າວ່າຄົນໃນບ້ານ ຄົນໃນເຮືອນລາວບໍ່ມີວຽກ ລາວກໍເລີຍໄດ້ພັກຜ່ອນແດ່ພີ່ນ້ອງ. ແຕ່ ຈຸດຫຼັກໆແມ່ນອັນນີ້ເພິ່ນນີ້ແຫຼະ ແດດຝົນກະລ້ຽງ ລ້ຽງກະລ້ຽງບໍ່ໄກພີ່ນ້ອງ ແຖວໆບ້ານນີ້ແຫຼະ ແຖວໆເຮືອນບັກຄອນນີ້ແຫຼະພີ່ນ້ອງເອີຍ. ນີ້ເລີຍ ຊີວິດຄົນໃບ້ຄົນກຶກພີ່ນ້ອງ ເວົ້າຫຍັງບໍ່ໄດ້. ຊິມາຖາມເພິ່ນນະວ່າເພິ່ນຊິເອົາເມຍຄືກັນບໍ່ ຫຼືວ່າແນວໃດເນາະ. ບໍ່ເອົາບໍ່? ໂອ້ໂຫ ເອົາຄືກັນພີ່ນ້ອງ. ເພິ່ນວ່າ ບັກຄອນຖາມວ່າ ເຈົ້າຊິເອົາເມຍບໍ່? ລາວວ່າບໍ່ເອົາ. ບັກຄອນວ່າ ຈົນເຖົ້າກໍບໍ່ເອົາເລີຍບໍ່? ເອົາ ເອົາ ຕໍ່ໄປລາວວ່າເອົາ ແຕ່ບໍ່ຮູ້ວ່າມື້ໃດເນາະ. ເພິ່ນກໍຍັງມີຄວາມຫວັງວ່າຊິເອົາເມຍຄືກັນພີ່ນ້ອງ. ຖ້າວ່າເອົາມືລູບຫົວແບບນີ້ເຮັດ ອັນນີ້ແມ່ນຜູ້ຍິງຜົມຍາວເດີພີ່ນ້ອງເດີ. ລູບແບບນີ້ແມ່ນຜູ້ຍິງຜົມຍາວ ປະມານນີ້. ຜູ້ຍິງຜົມຍາວກໍຄືວ່າຜູ້ສາວຫັ້ນແຫຼະພີ່ນ້ອງ. ໂອເຄ ໂອເຄ ເພິ່ນບອກວ່າເພິ່ນກໍຍັງຊິເອົາເນາະ ແຕ່ບໍ່ຮູ້ວ່າມື້ໃດ ບາງທີກໍໃຫ້ໃຫຍ່ໆກ່ອນເນາະ. ນີ້ພີ່ນ້ອງ ນີ້ງົວຂອງເພິ່ນເນາະ ເພິ່ນບໍ່ໃຫ້ຂາດສາຍຕາພີ່ນ້ອງ. ຖ້າວ່າງົວໄປໜ້ອຍໜຶ່ງ ເພິ່ນກໍຈະໄປໄລ່ກັບມາພີ່ນ້ອງເອີຍ. ນີ້ກໍງົວເນາະ ໃຫ້ກິນແຕ່ແຖວນີ້ພີ່ນ້ອງເອີຍ. ຄົນໃບ້ພີ່ນ້ອງ. ມາພີ່ນ້ອງ ຊິມາຖາມອີກວ່າ ລາວເປັນຄົນເວົ້າບໍ່ໄດ້ບໍ່? ແຕ່ຮູ້ແລ້ວວ່າລາວບໍ່ໄດ້ ແຕ່ກໍຢາກຖາມເບິ່ງພີ່ນ້ອງເນາະ. ໂອ້ ພີ່ນ້ອງ ລາວບອກວ່າເວົ້າກໍບໍ່ໄດ້ພີ່ນ້ອງ ແລະກະຫູນີ້ກະບໍ່ໄດ້ຍິນພີ່ນ້ອງເອີຍ. ລາວເປັນຄົນຂີ້ອາຍ ລາວເວົ້າແລ້ວລາວຢາກຫົວຕະຫຼອດພີ່ນ້ອງ. ຫູນີ້ກະໄດ້ຍິນໜ້ອຍດຽວອີ່ຫຼີພີ່ນ້ອງເອີຍ. ຖ້າວ່າລາວຍ່າງກາຍເຮົາໜ້ອຍໜຶ່ງນີ້ ເຮົາຊິເອີ້ນມານີ້ບໍ່ໄດ້ພີ່ນ້ອງເອີຍ. ຕ້ອງໄດ້ຫາກ້ອນຫີນນ້ອຍໆ ຖືວ່າຍິງໃຫ້ມັນຖືກລາວ ໃຫ້ລາວຮູ້ສຶກນີ້ ລາວກໍຫຼຽວມາພີ່ນ້ອງ. ຈັ່ງໄດ້ສົນທະນາກັນນະ. ສົມມຸດວ່າລາວຢາກໄປນີ້ ຕ້ອງແບບນີ້ແຫຼະພີ່ນ້ອງເອີຍ. ເພາະວ່າລາວໜ້າຈະແມ່ນເປັນຄົນຫູໜວກແຕ່ຍັງນ້ອຍແຫຼະ ແລະກະເວົ້າຫຍັງກໍບໍ່ໄດ້ເລີຍ ເພາະວ່າບໍ່ໄດ້ຮູ້ສຶກພາສາຂອງເຮົາເນາະ ບໍ່ໄດ້ຍິນພາສາ ກໍເລີຍບໍ່ຈັກຊິຮຽນມາແຕ່ໃສ ກໍເລີຍບໍ່ຮູ້. ໜ້າຈະປະມານນີ້ແຫຼະພີ່ນ້ອງ. ໂອ້ ແຕ່ເພິ່ນເປັນຄົນດຸພີ່ນ້ອງ ລ້ຽງງົວ ລ້ຽງງົວຕະຫຼອດ ຄູ່ມື້ຄູ່ມື້ເພິ່ນວ່າເນາະ. ບາງມື້ກໍປ່ຽນຄືກັນ. ເຮົາຊິມາຖາມເບິ່ງວ່າການລ້ຽງງົວຂອງລາວນີ້ ຂອງເພິ່ນນີ້ລະ ຊິເຮັດແນວໃດ? ສົມມຸດຫູຂອງລາວນີ້ບໍ່ໄດ້ຍິນພີ່ນ້ອງ ຖ້າວ່າບໍ່ເຫັນງົວນີ້ ລາວຊິເຮັດແນວໃດ? ຫຼືວ່າຟັງສຽງບໍ່? ຟັງສຽງກໍບໍ່ໄດ້ຍິນເນາະ ຕ້ອງໄດ້ໃສ່ເບິ່ງຕະຫຼອດນະ ປະມານນີ້. ຖາມລາວພີ່ນ້ອງເບິ່ງ. ໂອ້ ພີ່ນ້ອງ ລາວວ່າ ຖ້າວ່າລາວຢູ່ໄກຈາກງົວ ລາວກໍຊິຜູກງົວໄວ້ພີ່ນ້ອງ. ຖ້າວ່າລາວຢູ່ແຖວໆງົວ ລາວກໍຊິບໍ່ຜູກເນາະ ລາວກໍເບິ່ງຕະຫຼອດ ອາໄສການເບິ່ງຕະຫຼອດພີ່ນ້ອງ ເພາະວ່າຫູກໍບໍ່ໄດ້ຍິນເນາະ ເພາະວ່າຄິກງົວກໍບໍ່ໄດ້ຍິນພີ່ນ້ອງ ອາໄສການເບິ່ງຕະຫຼອດ ຈົນກວ່າຈະຜູກພີ່ນ້ອງເອີຍ. ໂອ້ ບໍ່ທຳມະດາເດ້ພີ່ນ້ອງເອີຍ ລຳບາກໄດ໋ ລ້ຽງງົວແບບວ່າຫູໜວກນີ້ ອາໄສແຕ່ວ່າຕາເບິ່ງພີ່ນ້ອງ. ລາວມາລ້ຽງງົວແຖວນີ້ຄູ່ມື້ພີ່ນ້ອງເອີຍ. ບ່າວຄອນກະບໍ່ແມ່ນຜູ້ອື່ນຜູ້ໄກເນາະ ລາວກໍເປັນຫຼານຂອງບ່າວຄອນນີ້ເນາະ ແຕ່ວ່າບ່າວຄອນກະບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ນີ້ ໂອ້ ລາວເປັນຄົນໃບ້ແຕ່ຍັງນ້ອຍເພິ່ນວ່າເນາະ ແຕ່ນ້ອຍໆ ແຕ່ເກີດເລີຍພີ່ນ້ອງເອີຍ. ລາວກໍຍັງຈື່ໄດ້ ຍັງມີຫຼາຍພາສາ ບໍ່ແມ່ນ ຍັງມີຫຼາຍຢ່າງທີ່ ພາສາທີ່ວ່າເອົາມື ສົນທະນາກັນນີ້ເນາະ ຖ້າວ່າສົນທະນາເລື່ອງເອົາມືນີ້ສົນທະນາຖືກ ລາວເຂົ້າໃຈພີ່ນ້ອງ ແຕ່ວ່າຖ້າບໍ່ຖືກນີ້ລາວກໍງົງຄືກັນແຫຼະພີ່ນ້ອງ ເພາະວ່າບ່າວຄອນນີ້ກໍຍັງບໍ່ເຂົ້າໃຈພາສາຂອງລາວປານໃດເນາະ ມີແຕ່ອາໄສມົ້ວໄປເລີຍນະ ເຮັດແນວໃດທີ່ວ່າມັນຄືໆ ສົມມຸດວ່າກິນເຂົ້າກໍແບບນີ້ເນາະ ເພິ່ນວ່າເອີ້ນລາວກິນເຂົ້າກໍແບບນີ້ ເອົາມືເຮັດແບບນີ້ກໍກິນເຂົ້າແລ້ວພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຕອນນີ້ບ່າວຄອນກໍຄິດອອກແລ້ວເນາະ ເພາະວ່າບໍ່ມີແນວຊິຖາມ ບ່າວຄອນກໍຄິດອອກແຕ່ວ່າ ຕື່ນມື້ເຊົ້ານີ້ ລາວໄດ້ກິນເຂົ້າກັບຫຍັງພີ່ນ້ອງເອີຍ ບ່າວຄອນຊິລອງຖາມເບິ່ງເນາະ. ນີ້ພີ່ນ້ອງ ຫຼາຍຄົນໜ້າຈະເຂົ້າໃຈເນາະ ລາວເອົາເທົ່ານີ້ ບ່າວຄອນຖາມວ່າ ຕື່ນມື້ເຊົ້ານີ້ແມ່ນເຈົ້າກິນເຂົ້າກັບຫຍັງ? ລາວກໍເລີຍປິດໃບໄມ້ມາ ລາວບອກວ່າ ໂອ້ ກິນກັບຜັກພີ່ນ້ອງ ຢູ່ເຮືອນລາວກິນກັບຜັກເດີ ແລະກະມີ ໂອ້ ມີປາພີ່ນ້ອງ ລາວວ່າມີປາຫຼາຍລາວວ່າ ຖາມລາວວ່າປາເອົາມາແຕ່ໃສ? ໂອ້ ໂອ້ ພີ່ນ້ອງ ລາວບອກວ່າ ເອົາປາຢູ່ໃນໜອງເນາະ ລາວຕຶກແຫເອົາພີ່ນ້ອງ ນີ້ ລາວບອກວ່າມີອາຫານກິນກັບຜັກ ແລະກະປາ ຕຶກແຫຢູ່ໜອງພີ່ນ້ອງ. ໂອເຄເນາະພີ່ນ້ອງເນາະ ບ່າວຄອນກະບໍ່ຈັກແນວຊິຖາມເນາະ ເພາະວ່າບ່າວຄອນກະຄິດບໍ່ອອກ ເພາະວ່າເວົ້າບໍ່ໄດ້ພີ່ນ້ອງ ອາໄສມື ບ່າວຄອນກະຈັກຊິຖາມແນວໃດເນາະ ຈັກຊິຖາມແນວໃດ ເພາະວ່າຫຼາຍທີ່ບ່າວຄອນຖາມອອກມາ ກະເປັນບ່ອນທີ່ບ່າວຄອນເຂົ້າໃຈພີ່ນ້ອງເອີຍ ກາຍນັ້ນແມ່ນບ່າວຄອນກະບໍ່ຮູ້ຈັກຊິຖາມແນວໃດເນາະ. ສຳລັບຄລິບນີ້ບ່າວຄອນກະຊິຂໍຈົບພຽງເທົ່ານີ້ກ່ອນເນາະ ຖ້າວ່າບ່າວຄອນຄິດອອກວ່າຊິຖາມແບບໃດ ບ່າວຄອນຈັ່ງຊິຖ່າຍໃໝ່ພີ່ນ້ອງເອີຍ. FC ທຸກຄົນກະຖ້າວ່າຢາກຖາມກະແຊັດມາໄດ້ເດີ ບ່າວຄອນຊິຖາມໃຫ້ເດີ ຄອມເມັນມາໄດ້ເນາະ. ໂອເຄພີ່ນ້ອງ ບາຍບາຍເນາະ ເອົາ ບາຍບາຍ FC ຂອບໃຈເດີ. ໂອເຄພີ່ນ້ອງ ນີ້ປະມານນີ້ເລີຍພີ່ນ້ອງເອີຍ. ໂອເຄ ບາຍພີ່ນ້ອງ.